ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ລົງເຄື່ອນໄຫວຊຸກຍູ້ວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ເດັກ ຢູ່ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ. ກອງປະຊຸມດັ່ງກ່າວ ໂດຍການເປັນປະທານຮ່ວມຂອງທ່ານ ບຸນເພັງ ສຸພາບ ຮອງຫົວໜ້າຫ້ອງການກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ທົງສະຫວັນ ໂພສາລາດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ, ພ້ອມຜູ້ຕາງໜ້າຈາກຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຫ້າເມືອງ, ນັກຈັດລາຍການວິທະຍຸໂທລະພາບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນເພັງ ສຸພາບ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ແມ່ນແນໃສ່ສົ່ງເສີມວຽກງານສິດທິມະນຸດ ແລະ ສິດທິພົນລະເມືອງ, ຍຸດທະສາດ ແລະ ແຜນງານສົ່ງເສີມວຽກງານແມ່ຍິງ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ເພດ ແລະ ບົດບາດຍິງຊາຍ ໃຫ້ກັບຜູ້ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈຕໍ່ກັບວຽກງານດັ່ງກ່າວໃຫ້ເລິກເຊິ່ງກວ້າງຂວາງ, ພ້ອມທັງນຳໄປເຜີຍແຜ່ເຊື່ອມຊຶມໃຫ້ພະນັກງານພາຍໃຕ້ການຄຸ້ມຄອງຂອງຕົນຢ່າງທົ່ວເຖິງ. ພ້ອມນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ເອກະສານສິດທິມະນຸດ ແລະ ສິດທິພົນລະເມືອງ, ຍຸດທະສາດ ແລະ ແຜນສົ່ງເສີມວຽກງານແມ່ຍິງ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ເພດ ແລະ ບົດບາດຍິງຊາຍ, ສິດທິມະນຸດແມ່ນສິດທິພື້ນຖານ ແລະ ເສລີພາບທີ່ເປັນຂອງທຸກຄົນໃນໂລກ ຕັ້ງແຕ່ກຳເນີດ. ສິດທິເຫຼົ່ານີ້ແມ່ນຢູ່ນຳພວກເຮົາທຸກຄົນ ໂດຍບໍ່ຄຳນຶງເຖິງສັນຊາດ, ເພດ, ຊົນຊາດ ຫຼື ຊົນເຜົ່າ, ສີຜິວ, ສາສະໜາ, ພາສາ ຫຼື ສະຖານະພາບອື່ນໆ. ສິດຂອງພົນລະເມືອງໂດຍບໍ່ຈຳແນກຍິງຊາຍ, ສະຖານະດ້ານສັງຄົມ, ລະດັບການສຶກສາ, ຄວາມເຊື່ອຖືຊົນເຜົ່າ, ລ້ວນແຕ່ມີຄວາມສະເໝີພາບຕໍ່ໜ້າກົດໝາຍ. ພົນລະເມືອງລາວຜູ້ທີ່ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸແຕ່ 21 ປີຂຶ້ນໄປ ມີສິດສະໝັກຮັບເລືອກຕັ້ງ, ເວັ້ນແຕ່ຜູ້ທີ່ເປັນບ້າເສຍຈິດ ແລະ ຜູ້ທີ່ສານຕັດສິນລົງໂທດຕັດອິດສະຫຼະພາບ, ປິດສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ສິດທິ ແລະ ບົດບາດຍິງຊາຍ. ສິດທິພື້ນຖານແມ່ນຄວາມສະເໝີພາບຍິງຊາຍໃນການໃຊ້ຊີວິດ, ຄວາມປອດໄພ, ເສລີພາບ, ເງື່ອນໄຂການເຮັດວຽກທີ່ເອື້ອອຳນວຍ, ມາດຕະຖານການດຳລົງຊີວິດ, ເສລີພາບໃນການສະແດງອອກ, ການແຕ່ງງານທີ່ມີອາຍຸທີ່ເໝາະສົມ, ການຍິນຍອມ, ສິດທິການຈະເລີນພັນ, ສິດທິທາງເພດ, ລວມທັງສິດທິໄດ້ຮັບມາດຕະຖານສຸຂະພາບສູງສຸດ.